ອັນນີ້ສະພາບຢູ່ທົ່ງຄຳຊ້າງຕອນເຊົ້າ ກໍຍັງມືດຢູ່ເນາະ. Alarm clock ທີ່ບໍ່ໄດ້ຕັ້ງ ທຸກເຊົ້າ ມອດກໍບໍ່ໄດ້. ໃນຫ້ອງກໍຍັງມືດຢູ່ ຢາກນອນຕໍ່ແຕ່ນອນບໍ່ໄດ້ ປິດອາລາມບໍ່ໄດ້ເນາະພີ່ນ້ອງ. ເນາະ ອັນນີ້ຫາກະຕື່ນເຊົ້າ ມາເບິ່ງມີຫຍັງກິນແດ່. ໝາກໄມ້ ໂອ້ ເພິ່ນໜຶ້ງໝາກກ້ວຍໄວ້. ອັນນີ້ບັນຍາກາດຕອນເຊົ້າຢູ່ດົງຄຳຊ້າງ ຫຼັງຈາກທີ່ວ່າໂມງປຸກທີ່ບໍ່ໄດ້ຕັ້ງເນາະ. ອັນນີ້ຢູ່ເຮືອນຄົວ. ເປັນແນວໃດແມ່ເຖົ້າ ສະບາຍດີຕອນເຊົ້າ? ສະບາຍດີຕອນເຊົ້າເດ້. ໂອ້ ແມ່ນຫຍັງຫັ້ນນະ? ແມ່ເຫັນແມງໜ້າຝົນມັນບິນມາ. ໂອ້ ໂອ້ ມັນຮ້ອງຢູ່ນັ້ນນະ. ເອີ ມັນຮ້ອງກີດໆໆ. ເຄີຍເຫັນບໍ່? ກໍບໍ່ເຄີຍເດ້. ເບິ່ງໃຫ້ເຮົາເບິ່ງທາງຂ້າງ ມັນບັງເສື້ອເຈົ້າ ອັນນະ. ແຕ່ວ່າຕີນມັນ ມັນຊິເກາະແລ້ວແມ່ຫັກອອກຕີນມັນ. ຈີ່ກິນແຊບເດ້. ໂອ້ຍ ຊິໄດ້ມາຈີ່ກິນແລ້ວເປັນອັນນີ້ນະ. ຈີ່ກິນລອງເບິ່ງດູ. ເອີ ຈັກໜ້ອຍກ່ອນ ໄປຊ່ວຍໜ້າຊ່ວຍຕາກ່ອນຊັ້ນນະ. ໂອ້ ມັນບິນມາໝ່ອງໃດ? ບິນມາແຖວນີ້ແຫຼະ ແຖວຕົ້ນໄມ້. ຕາມ ບໍ່ຮູ້ວ່າຄົນອື່ນເຄີຍເຫັນເນາະ ແຕ່ຂ້ານ້ອຍນີ້ບໍ່ເຄີຍເຫັນເດີ. ຢູ່ປະເທດລາວນີ້ເຄີຍເຫັນ. ລອງ ມັນບໍ່ເຫັນດີ ໃສ່ນີ້ລອງເບິ່ງດູ ໃສ່ແອັບເຂົ້ານີ້. ເຫັນບໍ່? ໂອ້ ມັນຮ້ອງແກບໆ. ໂອ້ ຢູ່ປະເທດນອກແມ່ກໍຍັງບໍ່ເຄີຍເຫັນ ກັບມາລາວເຫັນ ເຫັນມັນຮ້ອງກີດໆໆ. ໂອ້ ແມ່ເຖົ້າດີໃຈນະ ໄດ້ເຫັນແມງໄມ້ ຄືຢູ່ບ້ານນອກເນາະ. ແມ່ນ ແຕ່ພໍນີ້ມັນບໍ່ນອກປານໃດແລ້ວ ຊານເມືອງ. ໂອເຄ ແມ່ເຖົ້າຊິຈີ່ໃຫ້ເຮົາກິນບໍ່? ແມ່ເຖົ້າຄາວຽກ. ໂອເຄ ບັດນັ້ນເຮົາຊິ ກ່ອນຊິຈີ່ ເຮົາຊິອອກມາຖ່າຍຄລິບເດີ ຟ້າວຈີ່ເດີ. ໂດຍ. ໂອເຄ ຖ່າຍໃຫ້ຄົນເບິ່ງ ແຕ່ເຮົາຊິກິນໃຫ້ເບິ່ງວ່ານະ. ແຈ່ວຈີ່ລໍ ແຈ່ວຈີ່ລໍ ໂຕ ເຂົາມີຂາຍໄວ້ຢູ່ນີ້ ຊື້ມາໄວ້ຕູ້ເຢັນ ມີຂາຍ. ໂອ້ ເສຍດາຍກິນໂຕເຮົາໄປຂຸດມາຫັ້ນນະ. ເອີ ຫັ້ນແຫຼະ ລືມ ລືມເນາະ ລືມຢູ່ອັນປາກຊັນ. ອັນນີ້ທາງໜ້າບ້ານ ລຸງໜ້ອຍນັ່ງເບິ່ງຄລິບ ເບິ່ງຄລິບຕະຫຼົກ ເບິ່ງຄລິບຕະຫຼົກ. ເຢັນເນາະວັນນີ້ ເຢັນ ຕອນເຊົ້າ ຊຸເທື່ອນະ ມັນກໍຢາກອຸ່ນໆຕອນເຊົ້ານະ. ແມ່ນ ດຽວນີ້ເຢັນ ແລ້ວກໍຊຸເທື່ອນີ້ອາບນ້ຳຕອນກ່ອນຊິນອນ ລຸກມາກໍອາບ. ມື້ນີ້ບໍ່ໄດ້ອາບ ມັນເຢັນ. ນ້ຳອຸ່ນມີຢູ່ ແຕ່ວ່າບໍ່ໄດ້ຢາກ ອັນນ່າ ບໍ່ຈຳເປັນເນາະ. ມັນບໍ່ປານໃດ ມັນໜາວປານໃດ. ຄັນຢາກອາບກໍໄດ້ນີ້ ຫົດຜູ້ດຽວແລ້ວກໍແລ້ວ ຫົດສອງສາມໂອ່ງກໍໄດ້. ຫົດລະແລ່ນບໍ? ຫົດລະຕຸ່ມໂອມ. ຂ້ຽວຫົດລະຂ້ຽວແລ່ນ. ແມ່ນ. ຟ້າບົດ. ໂອ້ ຝົນຊິຕົກຫຼືບໍ່ນີ້? ມັນຍັງເຊົາຢູ່ ມັນບົດ. ແຜນການຍັງບໍ່ມີເທື່ອ ແລ້ວຄ່ອຍເບິ່ງກັນເດີ ຖ້າມີແຜນການຫຍັງ. ເອີ ລຸງໜ້ອຍ ອັນນ່າ ຮູ້ວິທີນອນແລ້ວບັດນີ້ ເພາະວ່າມີຮ້ານເບຢູ່ຕໍ່ໜ້ານີ້ເນາະ ມັນດັງຕຸ້ມໆໆ ນອນ 12 ໂມງເຂົາປິດເນາະ. ອັນ ນອນບໍ່ຫຼັບ ຄັນມອດໄຟລະນອນເນາະ ພັດນອນລະນອນບໍ່ຫຼັບບັດນີ້. ຮູ້ແລ້ວບັດນີ້ ຊິເຮັດແນວໃດນອນບັດນີ້ ເພາະວ່າມື້ວານນີ້ເນາະ ເປີດໄຟໄວ້ແລ້ວກໍນອນ ນອນ ມັນ ປ່ຽນສະພາບ ປ່ຽນສະພາບ ແລ້ວຮູ້ສຶກວ່າຫຼັບແລ້ວນະ ເພາະວ່າມັນຍັງແຈ້ງຢູ່ແມ່ນບໍ່? ມີເພງມີຫຍັງ ເຮົາກໍຄືວ່ານອນຫຼິ້ນຫັ້ນນະ. ແລ້ວບັດນີ້ບັດເດິກມາ ຮູ້ເມື່ອມາຫັ້ນນະ ເພງພໍດີດັບບັດນີ້. ເຂົາມອດເພງ ແລ້ວເຮົາກໍມອດໄຟ ແລ້ວກໍນອນຕໍ່ ຮູ້ສຶກມີແຮງໃນມື້ເຊົ້ານີ້ນະ. ຮູ້ສຶກວ່າຊຸ່ມຊື່ນຂຶ້ນເນາະ. ມານີ້ຫຼາຍມື້ແລ້ວ ໂອ້ ນອນບໍ່ຫຼັບ ຕື່ນແຕ່ 4 ໂມງນີ້ແຫຼະ ແລ້ວກໍນອນບໍ່ຫຼັບ ຕື່ນມາເຮັດນັ້ນເຮັດນີ້ເລີຍ ແລ້ວບັດນີ້ 12 ໂມງນີ້ ໂອ້ ເຫງົາຫຼັບ ຫາວວາບວາບ. ອ້າວ ຂຶ້ນແລ້ວ ຂຶ້ນແລ້ວ ນີ້ ນອນບໍ່ຫຼັບຍ້ອນຈຸນີ້ນຳນີ້ນະ. ມີຫຍັງມານີ້ກໍວາກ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 ຂຶ້ນໂລດນີ້ນະ. ໃບໄມ້ຕົກກະເຫົ່າ. ເອີ ໃບໄມ້ຕົກກະເຫົ່າ. ແລ້ວວັນນີ້ນະ ໂມງປຸກທີ່ບໍ່ໄດ້ຕັ້ງນີ້ກໍທຸກເຊົ້າເນາະ. ແມ່ນລະ ໄກ່ຂັນ ເອີ ຂັນ ແລ້ວກໍບາດ ປາ ປາກາດ ອັນນັ້ນຫຍັງ ປາກາດເມືອງ ວຽກງານການເມືອງເພິ່ນ. ໂຕນີ້ບໍ່ໄດ້ຍິນ ໂຕນີ້. ຫວາ? ມີແຕ່ສຽງໄກ່ ສຽງໄກ່ຂັນ ສຽງໄກ່ກັບສຽງໝາ ສຽງໄກ່ ສຽງໝານີ້ ບໍ່ແມ່ນທຳມະຊາດ ຢາກເຫົ່າຍາມໃດກໍເຫົ່າ ບໍ່ແມ່ນທຳມະຊາດ. ເນາະ ໄກ່ທຳມະຊາດ ຕົວໄກ່. ແຕ່ວ່າບາງເຂດບາງໝ່ອງກໍຈະຕ່າງກັນເນາະ. ແມ່ນ. ມັນອັນນີ້ສະພາບຢູ່ບ້ານຫຼັງນີ້ຊື່ໆ ແລ້ວກໍບໍລິເວນອ້ອມແອ້ມແຖວນີ້ ມີລົດ ມີທ່ຽວຂຶ້ນທ່ຽວລົງເບິດຄືນ ແມ່ນລົດໃຫຍ່ລົດຈັກ ທ່ຽວຂຶ້ນທ່ຽວລົງ ໝາກໍກຽມເຫົ່າ ນອນກໍນອນຍາກ. ຖ້າຜູ້ບໍ່ເລິງຫວາ ອັນນ່າ ໄທບ້ານນີ້ຫຼັບສະບາຍເນາະ. ສຳບາຍ ໄດ້ຍິນສຽງໝາ ຄືໄດ້ຍິນສຽງເພງເນາະ. ໂອ້ ອັນນີ້ສຽງເພງສຽງໝາຫຍັງມັນກ່ອມເລີຍແມ່ນບໍ່? ມັນກ່ອມ. ຖ້າຜູ້ໃດເປັນແຂກມານີ້ບໍ່ເລິງນີ້ເນາະ ແຂກມາຢາກໜີນະ. ກໍບໍ່ຢາກໜີ ແຕ່ວ່າຕ້ອງໄດ້ປັບ. ອັນນັ້ນ ຢາກໜີ ຢາກຂ້າເພິ່ນຝັ່ງນີ້. ບໍ່ແຫຼະເນາະ ເອົາປະສົບການ ອັນນ່າ ບັນຍາກາດ ອັນນ່າ ແຖວບ້ານເຮົາເນາະ. ມັນຫຼາຍໂຕ ມັນຄືເອີ້ນວ່າຈັ່ງໃດລະ ໝາໝູ່ ໝາໝູ່ ຄັນເຫົ່າແລ້ວເຫົ່ານຳກັນ. ເຫົ່ານຳກັນ ຈັກບໍ່ແມ່ນ ແຕ່ວ່າລົດໄປລົດມາ ຄົນຍ່າງຄົນຫຍັງ ຂະໜາດໃບໄມ້ຕົກໃບດຽວມັນກໍຍັງເຫົ່າ. ເນາະ ແລ້ວຄັນຊິເຮັດຫຍັງມື້ນີ້ນີ້ ຍັງບໍ່ຮູ້ເທື່ອ ຍັງບໍ່ໄດ້ວາງແຜນ. ຖ້າຫຼານຊາຍຕື່ນກ່ອນເດີ ເບິ່ງເດີ ຈອງຫ້ອງ ບໍ່ແມ່ນ ຍຶດຫ້ອງເພິ່ນເນາະ. ນີ້ ເພິ່ນໄດ້ມານອນຢູ່ນອກ ແຕ່ອີ່ຕົນ ກະວ່າຊິໄປເອົານອນໂຮເທວເນາະ ແຕ່ອັນນ່າ ເພິ່ນບໍ່ໃຫ້ໄປ ເພິ່ນໃຫ້ນອນຫ້ອງ ກໍເລີຍໄດ້ນອນຢູ່ຫ້ອງ. ໂຈບີກໍເລີຍໄດ້ນອນຢູ່ນອກ. ໂອເຄ ຫ້ອງນີ້ກໍຫ້ອງອັນນ່າ ຊາຍໂສດເນາະ ບ່າວໂສດ ຖິ້ມລູກຖິ້ມເມຍຢູ່ອາເມລິກາ ມາເປັນໂສດຢູ່ເມືອງລາວ. ແຕ່ລະມື້ກໍບໍ່ໄດ້ຫຍັງ ຕັດຄລິບ ຍາມວ່າງເນາະ ຕັດຄລິບ. ນີ້ ຫົກໆ ບໍ່ມີແມ່ບ້ານສາວດາວລະຄອນມາມ້ຽນໃຫ້. ອັນດາວລະຄອນບໍ່ມ້ຽນໃຫ້ເນາະ ຖືກຮ້າຍຊ້ຳບັດນີ້. ໄທບ້ານ ໄທບ້ານຄົນ. ຊິພາກັນເຮັດຫຍັງກິນນີ້? ພາກັນເຮັດຫຍັງກິນ? ທອດໝູກະທຽມ ແຈ່ວໝາກກອກ ໃສ່ເຂົ້າປຽກໄວ້. ກິນນົມ ໝານ້ອຍກິນນົມ. ຕົວເລັກ ເຫຼືອແຕ່ຕົວດຽວ. ຕົວໜຶ່ງເຂົາຊື້ໄປແລ້ວ ຕົວນີ້ເຂົາວ່າຊິມາເອົາສອງສາມມື້ແລ້ວ ບໍ່ເຫັນມາເທື່ອເນາະ. ເຂົາວ່າຊື່ໆ ເຂົາວ່າ ບໍ່ແມ່ນຊິໄດ້ເອົາໄວ້ເລີຍບໍ? ຮະ? ບໍ່ແມ່ນຊິໄດ້ເອົາໄວ້ເລີຍບໍ? ໂອ້ ຕາຍແລ້ວ ເຂົາມີຫຼາຍໂຕໂພດ. ເຂົາພັນໂຕນ້ອຍນີ້ໄວ້ລະ ພັນ ອັນ ຄັນໂຕນັ້ນເປັນໂຕແມ່ແມ່ນບໍ່? ຂາຍໂຕໃຫຍ່ອອກ. ໂອ້ ກິນເມນູປະມານເນາະ ນີ້ກິນຢູ່ນະ. ລ້າງໂຕໄປໂຮງຮຽນ. ເຮີ້ຍ ເຮີ້ຍ ເບິ່ງ ຈັບກ່ອນ ຈັບມັນກ່ອນ ມືແທ້. ເຊົ້າເດີ ອັນນີ້ເປັນພໍ່ ຖືກຕັດຂົນ ເປັນຕຸ່ມຊັ້ນເດ ມາຕັດຂົນອອກ ໃສ່ຢາ. ອັນນັ້ນລູກ ລູກຊາວເດີກັບໂຕນີ້ ແມ່ນຫຍັງເກາະ? ໄປໂຮງຮຽນ ໜາບໍ່ໄປໂຮງຮຽນ. ແມ່ນຫຍັງເກາະ? ໂຕແມ່ເພິ່ນຊື່ຫຍັງລະກໍລືມ. ກຸກກິກບໍ? ແມ່ເພິ່ນ ດຸກດິກ ດຸກດິກ. ອັນນັ້ນຫຼິ້ນຂີ້ຊາຍ. ໂອ້ ແມ່ເຖົ້າ ຫຼານເຈົ້າຢູ່ອາເມລິກາມາເຫັນຂີ້ຊາຍນີ້ ລຸຍເລີຍເດ້ນີ້. ພໍດີມາເປັນໝູ່ກັບປີໃໝ່ນີ້ນະ. ບັກອານນີ້ຖືກຕ້ອງແລ້ວ. ມັກເອີຍ ນີ້ສັ່ງ ເຂົາເອົາລົດດຸດເຂົາມາດຸດເອົາໄດ້ຫັ້ນນະ. ແມ່ນ ມອດເອົາໄປ ມັນຊິດັບແລ້ວເດ້. ຈີ່ໃຫ້ອັນນ່າ ພີ້ເດ້ ເຈົ້າຊິມີ FC ໄດ້ບັດນີ້. ແຕ່ກີ້ຈະເປັນ FC ຄົນອື່ນ ດຽວນີ້ຊິມີອັນນ່າ ຄົນອື່ນເປັນ FC ເຈົ້າເດ້. ແມ່ເຖົ້າທີ່ຈີ່ແມງນ້ຳຝົນເດີ ແຊບຫຼາຍ. ໂອເຄ ຕອນຊິຈີ່ເນາະ ຕອນເອົາເຂົ້າຢູທູບບໍ່ໄດ້ ມັນສຸກແລ້ວ ເຂົາຊິໃຫ້ເບິ່ງເດີ. ເອົາໃສ່ຖາດ ຢອກໃສ່ຖາດ. ເຫັນບໍ່ນີ້ ເອົາກ່ອນທີ່ຈີ່. ໂອ້ ຫອມ. ຕ້ອງຢອກໃສ່ຖ່ານໄຟ. ແຕ່ບັດນີ້ແມ່ເຖົ້າຊິພິກ. ໂອ້ຍ ອາຍແມ່ເດ້ເນາະ. ຫອມເວີຍ. ຄືມັນແມງນ້ຳຝົນ ແຊບຫຼາຍ. ກະຄືວ່າເຄີຍເຫັນຢູ່ ຫາກບໍ່ຈື່ປານໃດ ແຕ່ດົນລະ ແຕ່ຕອນເຮົາຍັງນ້ອຍພຸ້ນ. ຕອນຍັງນ້ອຍ. ຕົວດ້ວງ ຕົວດ້ວງ ກາຍມາເປັນຕົວນີ້ ກາຍມາເປັນນີ້ລະ ຈັບເບືອ ດັກແດ້ ດັກແດ້ມັນນະ. ຕົວດ້ວງມັນຢູ່ນຳຫຍັງລະ? ບໍ່ແມ່ນ ຢູ່ໄມ້ ໃບໄຜ່ ຕົ້ນໄມ້ມັນກໍຢູ່ ຕົ້ນງິ້ວມັນຢູ່. ມາເດີ ມາເດີ. ຄືບໍ່ຂ້ອນຖ່ານເຂົ້າກັນແມ່ ມັນຮ້ອນເພາະວ່າຄັນຂ້ອນເຂົ້າກັນ ມັນ ສຸກ ມັນຊິສຸກແລ້ວ ຂ້ອນແລ້ວມັນໄໝ້. ເອົາບ່ວງມາຫຼິ້ນກັບອັນນີ້ນະ ອີແມ່ຕີກ່ອນນະ ໄປອາບນ້ຳອຸ່ນ ໄປລ້າງນ້ຳອຸ່ນ ໄປລ້າງນ້ຳອຸ່ນ. ຫຼິ້ນເປື້ອນຖືກຮ້າຍແລ້ວນະ. ເອົາອີກແລ້ວ ເອົາອີກແລ້ວ ນີ້ແຫຼະທຸກເຊົ້າ. ສຸກແລ້ວ ສ່ວນມັນແກ່ກາບອອກນີ້. ກິນໄດ້ເລີຍ ທີ່ໂດນມັນກໍໄໝ້. ນີ້ເດີ ແມງຫຍັງເກາະ? ແມງນ້ຳຝົນ. ແມງນ້ຳຝົນ ແມ່ເຖົ້າຈີ່ໃຫ້ລູກເຂີຍກິນ. ກິນລູກແຊບບໍ່? ຊິລອງໃຫ້ເບິ່ງ. ຂາມັນໄໝ້ ເອົາຂາມັນໄໝ້ອອກກ່ອນ. ແລ້ວເດີ ແມງນ້ຳຝົນ ແມ່ເຖົ້າຈີ່ໃຫ້ລູກເຂີຍກິນ. ອັນນ່າ ຊິຣີວິວໃຫ້ເບິ່ງວ່າເປັນແນວໃດເນາະ. ເຄີຍເຫັນຢູ່ ບໍ່ຮູ້ວ່າເຄີຍກິນຫຼືບໍ່ ແຕ່ຕອນຍັງນ້ອຍພຸ້ນ ຢູ່ປະເທດລາວ ແຕ່ປີເທົ່າໃດ 1980 ປາຍນີ້ແຫຼະເນາະ ດົນລະ ຈົນລືມລະ. ໂອເຄ ນີ້ ແຊບບໍ່? ແຊບ ຫອມດີ ກອບໆ ແຕ່ຕ້ອງໄດ້ຫຍ້ຳໜ້ອຍໜຶ່ງເນາະ ເລື່ອງແຊບນີ້ແຊບ. ມັນມີໄຂ່ບໍ່? ບໍ່ມີ. ຕົວຜູ້ບໍ່? ສົງໄສຕົວຜູ້ ເຂົາຊິມີໄຂ່. ໂອເຄ ອັນນີ້ອາຫານບ້ານນອກແທ້ໆແລ້ວເນາະ. ແມ່ນ. ຄົນບ້ານນອກນີ້ມາກິນອັນນີ້ໄດ້ແລ້ວນີ້ນະ. ອາຫານບ້ານນອກ. ໂອເຄ ຂອບໃຈເດີແມ່ເຖົ້າເດີ ປີ້ງໃຫ້ລູກເຂີຍກິນນະ. ບໍ່ເປັນຫຍັງ. ເອົາເນາະ ຖ່າຍສະພາບຕອນເຊົ້າແຖວບ້ານດົງຄຳຊ້າງໃຫ້ເບິ່ງ. ກໍຊິໄດ້ປິດຄລິບເທົ່ານີ້ເນາະ ແລ້ວມີຫຍັງກັນກໍເບິ່ງໃໝ່ເນາະ. ເຈີກັນຄລິບໜ້າເດີ. ໂອເຄ ບາຍບາຍແມ່ເຖົ້າ. ບາຍບາຍ. ບາຍລຸງໜ້ອຍ. ບາຍບາຍ ບາຍບາຍ.